ອັນນີ້ແມ່ ອ່ອນເນາະ. ຊີ້ນແຫ້ງເນາະ. ພີ່ນ້ອງເນາະ ເພິ່ນນີ້ກິນ ອ້າວ ຢູ່ດີມີແຮງ ຢູ່ດີມີແຮງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບມື້ນີ້ແມ່ນມື້ທີ່ເຂົາເຈົ້າເຮັດບຸນ ງານບຸນງະ ພາສາເຮົາເອີ້ນເນາະ ຫຼືວ່າບຸນກິນເຂົ້າໃໝ່ນີ້ແຫຼະ. ມື້ນີ້ແຫຼະ ມື້ຊິມາຮອດມາເຖິງເນາະ ໄດ້ຍິນສຽງຕູ້ສຽງຫຍັງເຂົາເປີດແຫຼະ. ກະມີທີມງານທີ່ເຂົາເຈົ້າເຮັດພິທີບ່ອນຊິເຮັດຮີດເນາະ ຮີດຂອງບ້ານເນາະ ພີ່ນ້ອງເນາະ ເຂົາເຈົ້າເຮັດ. ແລ້ວກະມື້ນີ້ຜູ້ໃດມີໝູມີໄກ່ ກະເຮັດກິນມື້ນີ້ແຫຼະ ຫຼືວ່າເຮັດອາຫານຕ້ອນຮັບແຂກ ເພາະວ່າເຮົາກໍຕ້ອງໄດ້ເອີ້ນແຂກຈາກຕ່າງບ້ານ ແບບຍາດພີ່ນ້ອງແຫຼະ ຍາດພີ່ນ້ອງເຮົາເອງເນາະ ຢູ່ຕ່າງບ້ານເຮົາກໍໄດ້ເອີ້ນເນາະ ມາຮ່ວມມາຫຼິ້ນເນາະ. ແຕ່ວ່າຕອນນີ້ນີ້ເມຍກະໜຶ້ງເຂົ້າລຽບຮ້ອຍ ອັນນີ້ກະ 6 ໂມງຫຍັງ ຕອນເຊົ້າໆນີ້ແຫຼະນີ້ ເມຍກະໜຶ້ງເຂົ້ານ້ຳລຽບຮ້ອຍເນາະ. ແລ້ວກະຈັກໜ້ອຍມີແຕ່ເຮົາຈະເອົາໄກ່ຫຍັງເນາະ ມາເຮັດກິນ ກໍຄືໄກ່ທີ່ເຮົາຕົ້ມ ໄປເອົາກິນເຂົ້າໃໝ່ຢູ່ເລົ້າ ເອົາກິນທຳອິດຕ້ອງມີໄກ່ເຮົາກິນເນາະ. ແລ້ວກະສ່ວນໄກ່ທີ່ເຮົາລ້ຽງແຂກຄົນນີ້ຍັງຢູ່ລຸ່ມຫັ້ນປະເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນະ ກັບບັນຍາກາດຢູ່ກາງເດີ່ນບ້ານ ແລ້ວຂ້ອຍຊິລົງຈັກໜ້ອຍ ລົງໄປຖ່າຍເລີຍນະ ບັນຍາກາດຢູ່ເດີ່ນບ້ານ ເຂົາເຈົ້າເຮັດຫຍັງແດ່ເນາະ ເຂົາເຈົ້າເຮັດໝູເຮັດໄກ່ແບບໃດແດ່ເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ອັນນີ້ເຂົາຈະກາງໄພບັດເນາະ ບ່ອນພິທີທີ່ເຂົາເຈົ້າແກະຮີດເນາະ ເຮົາຕ້ອງກາງໄວ້ຈັກໜ້ອຍນີ້ ແດດມາ ມັນຊິຮ້ອນຊິແດດນະພີ່ນ້ອງເນາະ. ຂີ້ຫີນນະພີ່ນ້ອງເນາະ ຕ້ອງເອົາເຫຼັກສະແບງນີ້ມາສັບ ເພື່ອຈະສອດໄມ້ເຂົ້າເລີຍ. ອັນນີ້ແມ່ນທີມງານອະນາໄມ ປັດກວາດເນາະ ບ່ອນເດີ່ນບ້ານ ເພື່ອສະອາດສະອ້າງພີ່ນ້ອງ. ຕອນນີ້ກະລຽບຮ້ອຍ ເຂົາເຈົ້າກາງຜ້າບັດນີ້ ກາງໄວ້ລຽບຮ້ອຍ. ຕອນນີ້ກະຊາວບ້ານແຕ່ລະຄອບຄົວນີ້ ຜູ້ໃດມີໝູມີໄກ່ແມ່ນມາເຮັດຢູ່ທ່ານ້ຳນີ້ເລີຍເນາະ. ມັນມີສອງທ່ານ້ຳນີ້ ເຈົ້າກຳລັງເອົາທຳຄວາມສະອາດໃສ່ໝູຫຍັງໄກ່ ແລ້ວກະມີທ່ານ້ຳຟາກເບື້ອງນັ້ນອີກທ່າໜຶ່ງເນາະ. ເຂົາຈະຕຽມເຂົ້າປາອາຫານມື້ນີ້ແຫຼະ ແຂກຄົນຈະມາ. ເຂົາເຮັດຊີ້ນໄກ່ຊີ້ນໝູພີ່ນ້ອງ. ຕອນນີ້ກະເມຍກຳລັງຫຼົກຂົນໄກ່ເນາະ ໄກ່ທີ່ເອົາໄປລ້ຽງ ຫຼືວ່າໄປເອົາກິນເຂົ້າໃໝ່ຢູ່ເລົ້າຈັກໜ້ອຍເນາະ. ໄກ່ອັນນີ້ເປັນໄກ່ ບ້ານເນາະ ບໍ່ແມ່ນໄກ່ພັນພີ່ນ້ອງ ໄກ່ບ້ານ ໄກ່ເຮົາກັບເມຍລ້ຽງນີ້ແຫຼະ. ສ່ວນໄກ່ທີ່ເຮົາຊື້ນີ້ແມ່ນຢູ່ລຸ່ມເນາະພີ່ນ້ອງເນາະ. ນີ້ ເອົາໄວ້ໃນຄອກນີ້ສອງໂຕ. ໄກ່ອັນນີ້ແມ່ນເຮົາລ້ຽງໃຫ້ແຂກເນາະ ໄກ່ໃນນີ້ເນາະ ໄກ່ລາດ ບໍ່ແມ່ນໄກ່ລາດ ຂໍອະໄພ ໄກ່ພັນເນາະ. ນີ້ພີ່ນ້ອງເບິ່ງເລີຍ ໃນຄອກນີ້ເຮົາໄວ້. ສອງໂຕໃນນີ້ເນາະ ຈັກໜ້ອຍຈຶ່ງມາເຮັດ. ສ່ວນໄກ່ທີ່ເຮົາເອົາໄປລ້ຽງເອົາເຂົ້ານີ້ແມ່ນເຮົາຈະເຮັດກ່ອນ ເມຍເຮັດກ່ອນເນາະ. ທາງພຸ້ນນີ້ແມ່ນເຂົາຈະເຮັດຊີ້ນໝູພີ່ນ້ອງເນາະ. ຢູ່ທ່ານ້ຳກໍເຕັມຄົນມາເຮັດຊີ້ນໝູຊີ້ນໄກ່. ທີມງານແປງຈັກຮອນດາເນາະພີ່ນ້ອງເນາະ ເພາະວ່າຊິເອົາຈັກຮອນດານີ້ແຫຼະ ມາຕໍ່ໃສ່ຕູ້ຫັ້ນເນາະ ເຄື່ອງສຽງສຳລັບມື້ນີ້ຄືນນີ້ເນາະພີ່ນ້ອງເນາະ ວ່າຊິໄດ້ໃຊ້ຫຼືບໍ່ເນາະ ຈັກຮອນດານີ້ ທີມງານເພິ່ນກຳລັງແປງ. ແຈແປດ ແຈແປດ ເອີ. ຕອນນີ້ກະເມຍກຳລັງໄປທຳຄວາມສະອາດໄກ່ຂອງເຮົາພີ່ນ້ອງເນາະ. ແມ່ຄືກັນນີ້ ມາທຳຄວາມສະອາດໄກ່ ຫຼາຍຄົນນີ້ແຫຼະ ມາເຮັດຢູ່ນີ້ເນາະ. ນີ້ເຮົາຊິຕົ້ມໄກ່ພີ່ນ້ອງ ສ່ວນໄສ້ນີ້ເມຍຍັງເຮັດຢູ່ທ່ານ້ຳ ຊິຕົ້ມກ່ອນເນາະ. ອີຫຍັງ ອີຫຍັງກົນ ຊອຍຂ່າພີ່ນ້ອງ. ບັດນີ້ເມຍຈະໃສ່ຂ່າ ໃສ່ຫົວສີໄຄ ເພາະວ່າເມື່ອກີ້ກະຂ້ອຍກະລືມໃສ່ພີ່ນ້ອງເນາະ ໃສ່ຕອນນີ້ກະໄດ້ຄືກັນ. ນີ້ແຫຼະ ເຂົາຕຳເຂົ້າ ເຂົ້າຫຍັງ ເຂົາເອີ້ນເຂົ້າແປະ ເຂົ້າຫຍັງບໍ່ ຂ້ອຍກະຍັງບໍ່ທັນໄດ້ຮູ້ພີ່ນ້ອງ. ເຂົາຕຳເຂົ້ານີ້ແມ່ນເຂົາໃສ່ໝາກງາເນາະ. ຊ່ວງບຸນແບບນີ້ນີ້ ເຂົາມັກຈະຕຳເຂົ້າແບບນີ້ເນາະ ມັນຈະໜຽວ ເຂົາຕຳຈົນມັນໜຽວ ມັນຍືດເລີຍເນາະ. ທາງນັ້ນແມ່ນເຂົາຈະເຮັດຊີ້ນໝູພີ່ນ້ອງເນາະ. ໂອ້ໂຫ ໃສ່ໝາກງາອີກ ໃສ່ໝາກງານີ້ບໍ່ໃຫ້ມັນຕິດໃສ່ກະຄົກໃສ່ສາກ ເວລາເຮົາຕຳ. ອັນນີ້ແມ່ນຈຸເກັບເຂົ້າສານ ເກັບພິກ ຢາສູບ ເກືອ ແປ້ງນົວນີ້ແຫຼະ ເຂົາຈະເກັບໃນນີ້ເນາະ. ແຕ່ລະຄອບຄົວຕ້ອງມາ ໃຫ້ຢູ່ນີ້ເບິດເນາະ. ມີເຂົາຈົດລາຍຊື່ຄັກແນ່. ເຂົ້ານ້ຳເຂົາຈະເກັບບ່ອນນີ້ແຫຼະ ເພາະວ່າເຮືອນຫຼັງນີ້ແຫຼະ ເຂົາຈະຈັດງານບຸນເລີຍ. ກຳລັງມາກໍມາເນາະ ນີ້ ຖືເຂົ້າ ຖືເກືອ ແປ້ງນົວ ໝາກພິກ ຄົບຊຸດເລີຍເນາະ ຊີ້ນອີ່ຫຍັງ. ເຂົ້າໜຶ່ງຈາກມັນນະ ກິດາ ຂຶ້ນເນີ. ຈົດລາຍຊື່ພີ່ນ້ອງ ລາຍຊື່ແຕ່ລະຄອບຄົວທີ່ເອົາເຂົ້າປາອາຫານຕ່າງໆເນາະ ມາໃຫ້. ເຫຼົ້າຂາວພີ່ນ້ອງ ຄອບຄົວໜຶ່ງນີ້ລິດໜຶ່ງ ເຂົາເຈົ້າເກັບເຫຼົ້າຂາວ. ແຕ່ວ່າຜູ້ໃດມີນ້ຳຕາວກໍເອົານ້ຳຕາວກໍໄດ້ຄືກັນ ຜູ້ໃດບໍ່ມີນ້ຳຕາວກໍເອົາເຫຼົ້າ. ນີ້ແມ່ນເຂົ້າຈ້າວ ຈະເກັບເຂົ້າຈ້າວ. ເຂົ້າຈ້າວນີ້ມີຫຼາຍສີ ແລ້ວຊູບ ອັນນີ້ແມ່ນພິກນະ ໝາກພິກ ເກືອ ແປ້ງນົວ. ສ່ວນທາງນັ້ນແມ່ນຊີ້ນນະພີ່ນ້ອງເນາະ. ອັນນີ້ຕຸກເຫຼົ້າພີ່ນ້ອງເນາະ ຕຸກເຫຼົ້າ. ຄອບຄົວໜຶ່ງນີ້ແກ້ວໜຶ່ງນີ້ ໃສ່ແກ້ວເບຍນີ້ເຫຼົ້າ. ນີ້ແມ່ນຊີ້ນແຫ້ງເນາະ ໃນກະທານ. ຈັກໜ້ອຍນີ້ພໍດີເຕັມ ບາງທີຖ້າໝົດເຂົາໃຫ້ພໍດີເຕັມເລີຍ. ເຂົາຈະຈົດລາຍຊື່ແຕ່ລະຄອບຄົວເລີຍເນາະ. ຫາຍເຫຼົ້າ ກໍມາຫາຍໃສ່ຕຸກໃຫຍ່ນີ້. ຕອນນີ້ກໍໜ້າຈະສຸກຮຽບຮ້ອຍພີ່ນ້ອງເນາະ. ເປື່ອຍແຫ້ງແລ້ວ. ຮຽບຮ້ອຍພີ່ນ້ອງ ຕົ້ມໄກ່ເປັນໂຕເລີຍ. ອັນນີ້ແມ່ຈະພາເຂົ້າອີກ ຊິໜຶ້ງເຂົ້າຕໍ່. ຕົ້ມໄກ່ນີ້ແມ່ນຈັກໜ້ອຍເມຍເອົາໄປລ້ຽງໃຫ້ເຂົ້າເນາະ ເຫຼົ້າເຂົ້າແຫຼະ. ຫຼັງຈາກນັ້ນເມຍກັບມາຈຶ່ງມາກິນມາຢາກເນາະ. ນີ້ເຮົາຈະຕັກອອກໃສ່ນີ້ເລີຍ ໃຫ້ມັນເຢັນເນາະ. ໂອ້ຍ ຮ້ອນໆ ເອົາໄວ້. ຕົ້ມໄກ່ເປື່ອຍໆ ພີ່ນ້ອງ ຕົ້ມໄກ່ບ້ານພີ່ນ້ອງເນາະ. ອັນ ນີ້ແມ່ນເຄື່ອງໃນມັນ. ເມຍເອົາໄປລ້າງປາເນາະພີ່ນ້ອງ. ປານີ້ແມ່ນເຮົາຊິເຮັດໃຫ້ແຂກຄົນມາເນາະພີ່ນ້ອງເນາະ. ເຂົາຈະເອົາແນວເຂົ້ານີ້ມາໄວ້ນີ້ ແຕ່ລະຄອບຄົວຕ້ອງໄດ້ເອົາບ່ວງເຂົ້າແນວເຂົ້າມາເອົາໄວ້ ເບິດຄູ່ຄອບຄົວນີ້ແຫຼະ. ບ່ອນເຂົາເຈົ້າຊິເຮັດພິທີພີ່ນ້ອງເນາະ. ອັນນີ້ແມ່ນພາເຂົ້າ ເຈົ້າກົກເຈົ້າເຫຼົ່າເພິ່ນມາກິນເຂົ້າຢູ່ນີ້ແຫຼະ ຫຼັງຈາກເຂົາແກະຮີດແກະຄອງແລ້ວເນາະ ຢູ່ນີ້ນະ. ທີມງານແປງຈັກຮອນດ້ານີ້ກະຍັງບໍ່ທັນແລ້ວພີ່ນ້ອງ. ຕອນນີ້ເຂົາກະຕຽມພິທີໃກ້ຊິເລີ່ມຂຶ້ນແລ້ວພີ່ນ້ອງເນາະ. ຕອນນີ້ເຂົາກະເລີ່ມເຮັດພິທີແລ້ວພີ່ນ້ອງເນາະ. ຜູ້ເຖົ້າຜູ້ແກ່ເພິ່ນກຳລັງກິນເຂົ້າ. ທີມງານເຮັດແກະຮີດແກະຄອງພີ່ນ້ອງ. ເມຍຊ່ວຍເຂົ້າພີ່ນ້ອງ. ຕອນນີ້ກະເມຍກຳລັງກຽມເຄື່ອງຂອງທີ່ເມຍຈະໄປເອົາກິນເຂົ້າໃໝ່ຢູ່ເລົ້າເນາະ. ນີ້ ມີໄກ່. ອັນນີ້ເຮົາຊິຕຳແຈ່ວນະພີ່ນ້ອງເນາະ. ລໍຖ້າເມຍກຳລັງໄປລ້ຽງຜີເຂົ້າຜີນ້ຳນີ້ແຫຼະ ປະມານນັ້ນແຫຼະ ເຈົ້າຖິ່ນເຈົ້າຖານ. ຫຼັງຈາກມາໄດ້ຫັ້ນຈຶ່ງມາກິນເຂົ້າເນາະ. ອັນນີ້ຂ້ອຍຊິຕຳແຈ່ວຖ້າ. ຊອຍຫອມເປຫອມປ້ອມເນາະພີ່ນ້ອງເນາະ. ປຸງໃສ່ແຈ່ວ. ຊອຍຫອມບົວອີກ. ນີ້ເຮົາຊອຍຂ່າອີກ ໃສ່ຂ່າອ່ອນພີ່ນ້ອງ. ບັດນີ້ເຮົາຈະປຸງແຈ່ວເລີຍເນາະພີ່ນ້ອງເນາະ. ໃສ່ພິກ ພິກຜົງເນາະພີ່ນ້ອງເນາະ. ແລ້ວກະໃສ່ເກືອອີກ. ແປ້ງນົວ ມື້ນີ້ເຮົາຈະໃສ່ຂ່າ ຫອມແດງເນາະພີ່ນ້ອງ ຫອມປ້ອມ ຫອມເປ ຫອມບົວເນາະ. ຮຽບຮ້ອຍພີ່ນ້ອງ ເຮັດແຈ່ວຖ້າແລ້ວບາດນີ້. ຕອນນີ້ກະຮຽບຮ້ອຍເນາະ ເມຍມາແຕ່ໄປເອົາເຂົ້າໃໝ່ເນາະ ເອົາມາຕົ້ມໄກ່ນີ້. ອັນນີ້ແມ່ນນ້ຳຊຸບເນາະ ນ້ຳຊຸບທີ່ເຮົາຕົ້ມໄກ່ ແລ້ວກະແຈ່ວ ແລ້ວກະແຈ່ວ ຖືວ່າສຳເລັດ ແຕ່ເຮົາຈະລົງມືກິນເຂົ້າເລີຍພີ່ນ້ອງເນາະ. ຕົ້ມໄກ່ບ້ານພີ່ນ້ອງ. ຕອນນີ້ກະຮຽບຮ້ອຍ ແຕ່ງເຂົ້າ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ກິນເຂົ້າທ່ຽງນຳກັນ. ນ້ອງພອຍເອີ້ນລຸງປາມກິນເຂົ້າ. ມາກິນເຂົ້າທ່ຽງ. ກິນ ມາ ມາ ມາກິນເຂົ້າທ່ຽງກັນ. ຕົ້ມໄກ່ບ້ານເນາະ. ດົນໆເທື່ອໜຶ່ງໄດ້ກິນຕົ້ມໄກ່ບ້ານ. ເຮົາບໍ່ໄດ້ເຮັດງານບຸນແບບນີ້ກໍບໍ່ໄດ້ກິນຕົ້ມໄກ່. ນີ້ແຫຼະ ສຽງປາ ເຂົາແມ່ນໄວ້ໃນນ້ຳ. ນົກເດີຄັບ ນົກ ກ່ອນທີ່ເຮົາຊິເອົາໄປຕົ້ມ ເຮົາຕ້ອງລ້າງກ່ອນ ລ້າງນັ້ນເຮົາກໍເລີຍໃສ່ເກືອເລີຍ. ຕອນນີ້ກະເຮົາລ້ຽງແຂກເນາະ ແຂກມາຢູ່ເຮືອນເຮົານີ້ສີ່ຄົນເນາະ. ສ່ວນຟາກບັງນີ້ແມ່ນທີມງານໄວລຸ້ນເນາະ ທີມງານໄວລຸ້ນບ້ານເຮົາແຫຼະ ຂຶ້ນມານັ່ງຫຼິ້ນ. ທີມງານໄວລຸ້ນເພິ່ນນີ້ກິນເບຍເດີພີ່ນ້ອງເນາະ ເຂົາເຈົ້າກິນເບຍ. ເດີ ຍົກ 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 ເຮີ້ຍ ອ້າວ ຢູ່ດີມີແຮງ. ອ້າວ ຕຳຈອກ. ມີດີມີແຮງໃຫ້ສະບາຍມາກເນາະ. ໃຫ້ມ່ວນໃຫ້ຊື່ນເດີ. ຕອນນີ້ກະ ເປັນຈັ່ງໃດ? ທາງພິທີກອນເພິ່ນກຳລັງຈັດຄົນເນາະ ອອກມາຟ້ອນລຳວົງສາມັກຄີເນາະ ພີ່ນ້ອງເນາະ. ເມື່ອກີ້ກະຂ້ອຍບໍ່ໄດ້ຖ່າຍຊ່ວງກາງເວັນເນາະ ພີ່ນ້ອງເນາະ. ເຮົາຊິມາຖ່າຍຕອນກາງຄືນອີກ ກະລຸນາອອກມາປາກົດຢູ່ຕໍ່ໜ້າເວທີ ຊ່ວງເຂົາເຈົ້າຊິຈັດລຳວົງສາມັກຄີ ເນາະ ບໍ່ວ່າຈະເປັນແຂກຄົນທາງອື່ນກະມາຟ້ອນມາຮ່ວມນຳກັນໄດ້ເນາະ. ຜູ້ໃດທີ່ເຂົາຈັດແລ້ວນີ້ແມ່ນມາຢືນທາງນີ້. ສອງ ກຽດຂອງເພິ່ນນີ້ແມ່ນ